ນີ້ພີ່ນ້ອງ ເຄື່ອງຂອງຢູ່ ທີ່ຢູ່ໃນລົດນີ້. ອໍ ໂຕ ເຕັມລົດເຕັມລາງ ບໍ່ຈັກທີ່ນອນພີ່ນ້ອງເອີຍ. ອັນນັ້ນທີ່ນອນໂຕນະ ຕິດສາດເລີຍ ຖັງນ້ຳ ເຄື່ອງກິນຂອງຢູ່. ອັນເດ້ ບ່າວຈ້ອຍກໍໄດ້ ເພິ່ນມາຂົນເຄື່ອງຊ່ອຍມານີ້. ໂຕ ລົດແລ້ວ ເວົ້າຕິດກະບະທ້າຍມາ ກະບະລົດອີປູ່ຄັນນີ້. ເອົ້າ ມີຫຍັງອັນນີ້ ຕາຍແລ້ວບໍ່ລະ? ເອົ້າ ໂອ້ ເພິ່ນຢູ່ນຳນີ້ ຕາຍແລ້ວໄກ່ ບໍ່ແມ່ນອັນຜັກຈັ່ງຊິຫົດນ້ຳ ຢາກນ້ຳແຮງ ຮ້ອນເດ້. ເອົ້າ ຢາກນ້ຳແຮງເບິດ ໄກ່ ເອົາຂຶ້ນ ເອົາຂຶ້ນ ໂອ້ຍ ວາງໄວ້ນີ້ ແລ້ວບໍ່ເຈົ້າເຮັດຖັງ ເຄື່ອງໃນຖັງລະລາຍທີ່ສຸດ. ອັນນີ້ເປັນບ່ວງ ບ່ວງຢາງ. ເອົາເຂົ້າ ເອົາເຂົ້າ. ໂດຍ ເປີດພາບຂຶ້ນກໍໄດ້ ມາຮອດເຮືອນທ່ານໝໍແລ້ວເດີພີ່ນ້ອງ. ຫຼັງຈາກທີ່ເຮົາຊື້ເຄື່ອງອຸປະກອນຂຶ້ນເຮືອນທ່ານໝໍມື້ອື່ນເຊົ້າພີ່ນ້ອງເອີຍ. ໂຕ ເຄື່ອງໃນລົດນີ້ກໍຄືຊິເປັນຂອງທ່ານໝໍ. ວັນນີ້ທ່ານໝໍຄືຊິໄດ້ຮັບໂຊກໃຫຍ່ແທ້ພີ່ນ້ອງ. ພຸ້ນນະ ໂອ້ ພີ່ນ້ອງເອີຍ ເຄື່ອງຂອງກະເບົາລີກຳລັງກະກຽມຕຽມຊິຂົນເຄື່ອງລົງ. ສະບາຍດີ. ສະບາຍດີ. ເອົາລົງໄປຍັງສານນະ ຍັງບໍ່ທັນໄດ້ເວລາຂົນກໍໄດ້. ຟ້າວບໍ່? ບໍ່ແມ່ນເບົາລີມາເບິ່ງວ່າ ເພາະວ່າແມ່ຄ້າເຂົາວ່າມັນໃຫຍ່ ແລ້ວເລີຍບໍ່ຢາກຊື້ເອົາໃດ ລົງມາປືດເບິ່ງ. ແລ້ວເປັນໃດ? ປືດຈົນທັບຈົນບໍ່ເຕັມ ຈົນບໍ່ໄດ້ ມັນໃຫຍ່ແຮງ. ວ່າຊິຊື້ເສື້ອນ້ຳມັນແລ້ວ ຫຼາຍຄົນແນະນຳວ່າມັນກູ້ບໍ່ໄດ້. ແມ່ນຫຍັງ ຊາດໄທບໍ່ນີ້? ໄທ ໂຕໄທອີກ. ໂອ້ Made in Thailand. ໂອ້ ລືມອ່ານວ່າຫວຽດ. ບໍ່ ຂອງຫວຽດເຮົາບໍ່ຊື້ໄດ໋ ມັນລອກໄວ້. ມາຫາທ່ານໝໍທັງທີເນາະ. ແມ່ນ ນີ້ພີ່ນ້ອງ ເຄື່ອງຂອງຢູ່ ທີ່ຢູ່ໃນລົດນີ້. ອໍ ໂຕ ເຕັມລົດເຕັມລາງ ບໍ່ຈັກທີ່ນອນພີ່ນ້ອງເອີຍ. ອັນນັ້ນທີ່ນອນໂຕນະ ຕິດສາດເລີຍ ຖັງນ້ຳ ເຄື່ອງກິນຂອງຢູ່. ອັນເດ້ ບ່າວຈ້ອຍກໍໄດ້ ເພິ່ນມາຂົນເຄື່ອງຊ່ອຍມານີ້. ໂຕ ລົດແລ້ວ ເວົ້າຕິດກະບະທ້າຍມາ ກະບະລົດອີປູ່ຄັນນີ້. ເຂົ້າໃນຮົ້ວກ່ອນພີ່ນ້ອງເອີຍ. ເດ້ ທາງກໍໄດ້ ໄປນີ້ກໍເຮືອນຄົນ. ຄວັນແທ້ນີ້. ຄວັນອົບເອົ້າພີ່ນ້ອງເອີຍ. ອໍ ໂຕ ຄວັນອີ່ຫຼີນີ້ ສະແດງວ່າເພິ່ນມາອະນາໄມແລ້ວເດີ່ນເຮືອນນີ້ພີ່ນ້ອງເອີຍ. ແປນຂຶ້ນເລີນ ບໍ່ມີຫຍ້າຈັກເສັ້ນຫັ້ນເດ້. ໜ້າເຮືອນຕໍບໍ່ມີຈັກຕໍເລີຍເສັ້ນຊີ້. ເພິ່ນມານັ້ນແລ້ວນີ້ເນາະ ເວົ້າເລະ. ຍັງແຕ່ຕໍໃຫຍ່ອັນນີ້ທີ່ເພິ່ນພັນບໍ່ໄດ້ບໍ່ນີ້? ໂອ້ໂຕ ໂອ້ໂຕ ໂອ້ໂຕ. ໄປ ມາຂົນເຄື່ອງ ບ່າວໂອຣິ. ຖ້າລັບແນວໃດ? ໃຫ້ບ່າວຈ້ອຍຢູ່ຜູ້ດຽວນະ ຢູ່ນອກນະ. ບໍ່ຄື ບໍ່ຄື ໃຫ້ໄປຍື່ນນະເຄື່ອງນະ. ໂອ້ ມັນແລ້ວເພື່ອຂຶ້ນແລ້ວໂຍນລົງມາ. ຕ້ອງໃຫ້ຜູ້ໜຶ່ງຂຶ້ນເທິງລົດບໍ່? ແມ່ນ ບ່າວຈ້ອຍບໍ່ແລ້ວຖ່າຍຄລິບ ໃຫ້ເດ້. ລາວຕໍ່ອີກແລ້ວໄດ໋ ສະບາຍດີ ແລະ ສະຫວັດດີອີກແລ້ວໄດ໋. ເອົາໄປຍື່ນມາ. ໃຫ້ດຽວ ໃຫ້ຫຍັງ? ໃຫ້ຫົວທາງອອກ. ເຮີ້ຍ ເວັ້ນພີ້ນະ ເຮັດປະຕູຂ້າງດຽວເຮີ້ຍ. ໄດ້ສາດພີ່ນ້ອງເອີຍ ໜຶ່ງຜືນ ເຮົາຊື້ສາດໃຫຍ່ເລີຍພີ່ນ້ອງເອີຍ. ຂອງຂ້ອຍຈະເຕັມແລ້ວ. ເອົາເຄິ່ງ. ຄື່ອງມາບໍ່ຈ້ອຍ? ເອົາຄວາມຜິດຫວັງມາເກັບໄວ້. ນີ້ຈະມາຕັ້ງທີ່ຈານ ແລ້ວກໍຕັ້ງອັນນີ້ແລ້ວ ມັນຍັງເຫັນ ໄປຄົນມາຫາບ່າວຈ້ອຍ ເຊື່ອໄປດີນະ ເອີຍ ຄົນມາບັດນີ້ເພິ່ນຕັ້ງໃຫ້ ຈ້ອຍບໍ່ເຊື່ອ ໃສ່ເລນນີ້ເດ້ ມັນບອກໃສ່ເລນໄວ້ ເພິ່ນນະ ເອົາ ແຕ່ບ່າວຈ້ອຍເອົາຖ່ານພໍບໍ່ນີ້ກ່ອນ ຖ່ານມາໃຫ້ ຮຶກອີ່ຫຼີບ່າວຈ້ອຍ Channel ນີ້ ເອົານີ້ກໍມືດຳແລ້ວເດ້ ໄວ້ໄປໃສ່ແລ້ວດອກ ໂຕແນວມັນດຳກ່ອນນະ ບ່າວຈ້ອຍ Channel ໄດ້ ບ່າວຈ້ອຍເດ້ ອຸ້ຍ ເອົາຂອງແທ້ກ່ອນ ໂຕ ໄປຈັບອັນອື່ນມັນກໍດຳລະບາດນີ້ຫັ້ນເດ້ ໂອ້ ເຮັດໄປອີກແລ້ວ ໂອ້ ນ້ຳດື່ມຫົວເສືອແບບຂອງແທ້ ແທ້ບໍ່? ເສືອອອກມາ ເສືອຫົວຂາດເນາະ ນີ້ແຫຼະພີ່ນ້ອງ ເສືອຫົວຂາດ ນ້ຳດື່ມຫົວເສືອແບບຂອງແທ້ ນ້ຳນ້ອຍໄວ້ໃສ່ບາດຢາດນ້ຳໂຍ ໃສ່ພາເຂົ້າພານ້ຳໃຫ້ຍາຄູ ອັນນີ້ຂອງໃຫຍ່ເດ້ນີ້ ຂອງສະໃພ້ທ່ານໝໍໃຫຍ່ ເຕົາດັງໄຟອັນນີ້ ເອົາຫຍັງກ່ອນ ເຕົາດັງໄຟ ໃຄຢູ່ດອກ ຄົນບໍ່ໄດ້ດັງເນາະ ເຕົາດັງໄຟ ເຄື່ອງຂຶ້ນເຮືອນເຮີ້ຍ ໂອ້ ເອົາ ໝາກໄມ້ ຍັງມີນ້ຳອີກ ນ້ຳຫວານ ອັນນີ້ ນ້ຳຂວດນ້ອຍ ນ້ຳສົ້ມ ນ້ຳຂຽວ ມີຈອກກິນນ້ຳ ນ້ຳແພັກນ້ອຍ ອັນນີ້ ຂະໜົມ ເຂົ້າໜົມ ໃສ່ພາເຂົ້າ ຄູ່ກັບໝາກໄມ້ ອັນນີ້ຫຍັງນັ້ນ ອັນນີ້ຈອກມາໄວ້ເຢັນນ້ຳ ຈະໄດ້ນີ້ ເຂົ້າອັນນີ້ ເອົາໄດ້ບໍ່? ເອົາມາ ໜຶ່ງ ສອງ ໂອ້ ໂອ້ ເຂົ້າ 20 ກິໂລຊະກ່ອນ ພີ່ນ້ອງເອີຍ ໝາກໄມ້ອັນນີ້ເນາະ ເພິ່ນວ່າເໝາະສົມປານໃດ ຫຼືວ່າເພິ່ນຕົ້ມໃຫ້ພໍ່ເຖົ້າ ຜູ້ເຖົ້າເພິ່ນກິນນີ້ ອູ້ ອັນນີ້ໝາກ ເວີ ເວີເພິ່ນວ່າ ແມ່ນໝາກສີດາເດ້ ເອົາມາແກງໃສ່ໄກ່ ມັນແຊບມາກເລີຍນະ ເອົາໄກ່ນີ້ວະ ຍັງບໍ່ເຫັນວະ ຫົດນ້ຳມັນເດີໄກ່ ຮະ ຫົດນ້ຳມັນເດີ ສາດ ກະໂຕກພີ່ນ້ອງ ສາດອີກສາມຜືນນີ້ ໜຶ່ງ ສອງ ແລ້ວພີ່ນ້ອງ ສາມ ສີ່ ເພາະວ່າເຮົາຊື້ສີ່ເດ້ພີ່ນ້ອງເອີຍ ນັ້ນເດ້ ໜຶ່ງ ສອງ ສາມ ສີ່ ສີ່ຜືນ ມີແຕ່ສາດຍັກໆເລີຍລະ ວ່າຊື້ສາດນ້ຳມັນແລ້ວມັນ ຫຼາຍຄົນອອກຄວາມຄິດເຫັນວ່າມັນອັນນັ້ນ ມັນຊືດ ເອົ້າ ສາດອີກບໍ່ນະ? ໂອ້ ທີ່ນອນ ນອນນະ ມີສາດຕິດນອນ ທີ່ນອນຕິດສາດບໍ່? ກຳລັງເຄີຍເຫັນ ອັນນີ້ ໂອ້ ໂອ້ ແກະມັນເຮັດຫຍັງອັນນີ້? ບ່າວຈ້ອຍ ແກະເຮັດຫຍັງບ່າວຈ້ອຍ? ແກະຈັ່ງໃດນະ? ໂອ້ຍ ເກັບໄວ້ ເກັບໄວ້ໂລດ ມັນເປັນເລື່ອງ ເຮັດໄປແລ້ວ ບ່າວຈ້ອຍ Channel ຖ້ວຍໂຟມອັນນີ້ ໂອ້ ຖ້ວຍໂຟມນັ້ນກໍຄືຖ້ວຍຢາງພີ່ນ້ອງເອີຍ. ເອົ້າ ແມ່ນຫຍັງອັນນີ້? ຕາຍແລ້ວບໍ່ນະ? ເອົ້າ ໂອ້ ເພິ່ນຢູ່ນຳນີ້ ຕາຍແລ້ວໄກ່ ບໍ່ແມ່ນອັນຜັກຈັ່ງຊິຫົດນ້ຳ ຢາກນ້ຳແຮງ ຮ້ອນເດ້ ເອົ້າ ຢາກນ້ຳແຮງບໍ່? ໄກ່ ເອົາຂຶ້ນ ເອົາຂຶ້ນ ໂອ້ຍ ວາງໄວ້ນີ້ ແລ້ວບໍ່ເຈົ້າເຮັດຖັງ ເຄື່ອງໃນຖັງມັນຫຼາຍທີ່ສຸດ. ອັນນີ້ເປັນບ່ວງ ບ່ວງຢາງ ເອົາເຂົ້າລົດ ເອົາເຂົ້າລົດ. ນີ້ນະ ແຕ່ລະອັນເນາະ. ເອີ ນີ້ ເອົາມາກ່ອນ ເອົາ ຍື່ນອອກມາ. ເອົ້າ ອັນນີ້ທີ່ນອນພີ່ນ້ອງ ທີ່ນອນຕິດສານເລີຍ. ລາວນອນຜູ້ດຽວ ເຮົາກໍເລີຍເອົາອັນນີ້ ຂອງໄທອີກ. ນີ້ກໍໄດ້ຊື້ 500 ບາດ. ຂ້ອຍກໍອຸກຢູ່ ຂອງຄູ່ມື້ນີ້ແພງ. ເອົາຜ້າຖັງບໍ່ດຽວນີ້? ເອົາອັນນີ້ບໍ່? ເອົາກ້ວຍ. ເອີ ກ້ວຍ. ຮະ ເອົາທີລະອັນຕົວະ. ຜັກຫອມ ສະໄລລ້າງຖ້ວຍ ອີກ ໝາກເຜັດ. ໝາກເລັ່ນ ໝາກເຂືອ ໝາກຫຸ່ງ ໄວ້ຕຳໃຫ້ຜູ້ຄົນກິນ. ຖ້ວຍ ຖ້ວຍ ພິກ ອັນນີ້ ແປ້ງນົວ ເກືອ ໝາກພິກ ນ້ຳປາ ນ້ຳຕານ ເຄື່ອງຄົວ ເຄື່ອງຄົວ. ອັນນີ້ຖ້ວຍ ຖ້ວຍຢາງ ອັນນີ້ ກະທຽມ ກະທຽມ ໄວ້ນຳໝາກພິກ ກະທຽມນີ້. ອັນນີ້ບ່ວງໜຶ່ງກັບ ເພາະວ່າເຮົາຊື້ມາແລ້ວມື້ນັ້ນໜຶ່ງກັບ ເປັນສອງກັບແລ້ວບ່ວງນີ້. ອັນນີ້ໂອນ້ຳ ອັນນີ້ກະຕ່າ ອັນນີ້ກະຕ່າໃສ່ເຄື່ອງ ອັນນີ້ ກະຕ່າໃສ່ເຄື່ອງ ອັນນີ້. ອັນນີ້ຖັງນ້ຳ. ໂອ້ ໃຫຍ່ພີ່ນ້ອງເອີຍ ຊ່ຳຊິໃຊ້ຖັງນ້ຳ ຖັງນ້ຳ ໂອນ້ຳ ໄວ້ເຂົ້າຫ້ອງນ້ຳ. ສະພາຍຖາມໝໍ ກໍຄື ຍັງລົດເດ້ຫະ. ຫຶ? ຍັງລົດບໍ່? ເອົາລົງ ເບົາລິ ມາໄດ້ໄໝ ເບົາລິ? ໄປເອົາລົດລົງກ່ອນ ເບົາລິ. ເອົ້າ ຄືບໍ່ໄດ້ຍິນແທ້? ເບົາລິ ນັ້ນເລີຍ. ມາໃນນີ້ ມາລົງ ລົງ ລົງບໍ່ໄດ້ເດ້. ໂອເຄ ມາ ມາໝົດ. ດຽວພາປ້າໄປຫັ້ນກັນ. ອ້າວ ນີ້ ແມ່ປ້າ ຍາດທ່ານໝໍມາແລ້ວ. ຫຼານລາວ ສະບາຍດີ. ສະບາຍດີ. ປາໂທ້ ໃສທ່ານໝໍນະ? ຍ່າງມາ. ເພິ່ນຕາມຫຼັງມາບໍ່? ຕາມຫຼັງ. ອໍ ມານີ້ ອັນແມ່ສາອຸເຈົ້ານະ. ນີ້ໄດ້ໝາກຫຍັງນີ້ ເຈົ້າເຄີຍເຫັນບໍ່ນີ້? ເອົາມາແກງໃຫ້ໄກ່ນະ ເຄີຍບໍ່? ເຄີຍຢູ່. ແກງເປັນເນາະ. ແກງເປັນ. ເຈົ້າບໍ່ເປັນກໍລອງເບິ່ງແຫຼະເນາະ. ເອີ ຊື້ມາແລ້ວ ນີ້ເດ້ ເຄື່ອງຂອງມາຂຶ້ນເຮືອນນີ້ ແຕ່ເຈົ້າຈັດການເລີຍ. ອັນນັ້ນທີ່ນອນນະ ມັນຕິດສາດ. ເອົາ ນີ້ ເຄື່ອງໃດທີ່ເຈົ້າຊິເຮັດລະເອົາເມືອ ເພາະວ່າຂ້ອຍແກ່ມາມັນຫຼາຍນະ ກໍຊິເກືອມາພີ້ເລີຍນີ້. ຫຼືວ່າຊິມາເຮັດຢູ່ພີ້ກໍແລ້ວແຕ່. ເອີ ຫຼືວ່າຊິມາເຮັດຢູ່ພີ້ກໍແລ້ວແຕ່ ເພາະວ່າເຄື່ອງກໍຊື້ມາຄົບແລ້ວເດ້ນີ້. ອັນຊິມາເຮັດຢູ່ພີ້ກະ ເພິ່ນກະໄດ້ຫຍັງ ເພິ່ນໂທ ເພິ່ນຕະຄອຍມາອະນາໄມຢາກອາບບໍ່ມີ. ຕູ້ຊ່ອຍມາຮູ້ໄໝ ຢາກອາບນ້ຳ. ອໍ ເພິ່ນຖອດຊື່ໆ ເພິ່ນ ເອີ ແກ່ແລ້ວຕົວເອງວ່າເສື້ອຜ້າຊິໄດ້ໃຫ້ຢູ່ດອກວ່າ. ເປັນໃສສາລາວ່າໄດ້ນ້ຳເພິ່ນມີຈັກເທື່ອ. ເຄື່ອງ ຄືວ່າຕ່າງໆ ອັນນີ້ ຫອມ ອັນນີ້ ພວກອັນເຄື່ອງເຮັດຢູ່ເຮັດກິນ ອັນນີ້ນະ. ນີ້ ຂ້ອຍຊິໃສ່ເຂ່ງນີ້ເດີ. ຊິເຮັດຢູ່ພີ້ກໍເຮັດ ແລ້ວແຕ່ເຈົ້າໄດ້ ອັນນັ້ນກໍໄດ້ ແລ້ວແຕ່ສະດວກເນາະ ແລ້ວແຕ່ເຈົ້າສະດວກໄດ້. ເພາະວ່າຂ້ອຍນະ ມາເອີ້ນນະ ຖ້າມາອັນເບິ່ງນະ ແລ້ວກໍເບິ່ງນຳ ແຕ່ ຖ້າຂ້ອຍ ມາຊ່ວຍ ຖ້າຂ້ອຍຢູ່ບ້ານໄກເດ້ ກໍບໍ່ສະບາຍປານໃດແລ້ວ. ຕອນນັ້ນ ອັນຍາພໍ່ໄດ້ສະບານນີ້ ເພິ່ນຊິມາສັ່ນເຂົ້າສຳພັນຢູ່ພີ້ ຫຼືແນວໃດ ສັ່ນເຂົ້າເພນບໍ່? ຍາພໍ່ນະ ກໍມາສັ່ນຢູ່ພີ້ແລ້ວ ຂະນ້ອຍວ່າ ຮະ ສັ່ນຊ່ຳເສົາບໍ່? ແມ່ນ ເພິ່ນສັ່ນຈັງຫັນແລ້ວ ເຮົາມານີ້ ເຮົາຄືນຕົງ 7-8 ໂມງ ເຮົາເຮັດໄກ່ຂັນ. ໂອ້ ຕ້ອງເຮັດ 7-8 ໂມງບໍ່? ເອີ ໂມງນີ້ແລ້ວ ໄກ່ຂັນເດ້. ນັ້ນລະ ແລ້ວແຕ່ເຈົ້າຈັດການເລີຍ ເພາະວ່າຂ້ອຍວ່າແນວນັ້ນເດ້. ໄກ່ນີ້ ແລ້ວແຕ່ເຈົ້າອີກ ຊິແກງຊິເຮັດຫຍັງກໍໄດ້ ເພາະວ່າຂ້ອຍຊື້ ຢ້ານເຈົ້າຈະແກງໝາກນັ້ນມາໃຫ້ພ້ອມຫັ້ນນະ ມັນຈັ່ງແຊບ. ແມ່ນ ດີໆຢູ່ດີ. ຖ່ານຂ້ອຍກໍຊື້ມາແລ້ວນີ້ ເຕົາໄຟເຕົາເພີນນະ. ນັ້ນ ນີ້ເອົາເຂົ້າມາໄວ້ທີ່ ທີ່ນອນນະ ສາດຂ້ອຍກໍຊື້ສີ່ຜືນ ຫ້າ ທັງອັນທີ່ນອນ. ແລ້ວເຮົາກໍມາໄວ້ທີ່ລະ ມື້ລະໝູ່ມາແລ້ວ ເອົາມາປູແຕ່ເດິກມື້ອື່ນ ເພິ່ນຂຶ້ນມາເຮັດໃກ້ຄັນແລ້ວເຮົາກໍປູ ເອົາເຂົ້າມາໄວ້ຢູ່ນີ້ລູກ. ຄົນເຂົ້າມາຫຼາຍ ເບິດແລ້ວ ຄົນມາຫຼາຍຈັ່ງຫາມຕຽງເຂົ້າມາ ດຽວນີ້ມັນຫາມບໍ່ໄດ້ ຫາມເຂົ້າມາໃຫ້ລາວນອນໄດ້. ຢ່າ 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 ບໍ່ໄດ້ມານະໄໝ. ສາດໃຫຍ່ແທ້ໃດນີ້ ສາດໄທນີ້ ແມ່ນຜືນນ້ອຍໆເດີ. ນີ້ເຂົ້າແມ່. ເອົາໄປມາລະອັນນັ້ນ ໜຶ້ງຜືນກິນ ມື້ອື່ນ ໄດ້ກ້ວຍກໍໄດ້ ມາຫ່ໍເຂົ້າຕົ້ມນະ. ຂ້ອຍຊື້ ຢ້ານຢາກໃສ່ພາເຂົ້າໃຫ້ຍາຄູແດ່. ແມ່ນ ຢາກໃສ່ພາເຂົ້ານີ້ ແລ້ວກໍໂຕສຸກມາຫ່ໍເຂົ້າຕົ້ມນຳ. ແມ່ນ. ອັນນີ້ເຂົ້າຕົ້ມກັບໝາກໄງນີ້ແຫຼະ ເຈົ້າ ແມ່ນ ໃສ່ພາເຂົ້າໃຫ້ຍາຄູເດ້ນີ້. ເຈົ້າອັນ ຊິເອົາເມືອພຸ້ນກໍເອົາ ຊິປະໄວ້ຢູ່ພີ້ ມື້ອື່ນຍ່າງມາຈັດແຕ່ເຊົ້າ ກໍສຸດແລ້ວແຕ່ເຈົ້ານະ. ເດ້ ກະແຈຂ້ອຍຊິບໍ່ໄດ້ເອົາເມືອ ແມ່ນ ຂ້ອຍຊິປະໄວ້ໃຫ້. ສະໄລນະ ກັບກ້ວຍ ໄປ ອັນນີ້ ຮະ ໂອ້ ຂອງກິນຂອງຢູ່ຫຼາຍ ເຜັດເຜັດ. ນີ້ໄດ້ບໍ່ໝົດໄກ່ ໄກ່ເດ້ ເຕັມແຍງຢູ່. ເຮົາບໍ່ເຫັນໄກ່ບາດ ຍັງບໍ່ທັນເຫັນ. ປາຂ້ອຍຊື້ມາໃຫ້ຢູ່ຈັກ 4 ໂລ. ໂດຍ ໂດຍ ພໍໄດ້ຕົ້ມ ສົມມຸດຜູ້ບໍ່ຢາກໄກ່ກໍມີ ຜູ້ເຖົ້າເພິ່ນເຈັບປະດອກປະດົງເນາະ. ໂດຍ ໂດຍ ໂດຍ. ພໍໄດ້ຕົ້ມຍໍຄົນ ຫຼືວ່າຊິແກງ ຫຼືໜຶ້ງ ກໍສຸດແລ້ວແຕ່ເຈົ້າອີກ ອັນນັ້ນກໍໄດ້. ຈະເອົາມາຄ່ຳໄດ້. ບໍ່ໄດ້ຄ່ຳແລ້ວ ຕອນແລງຂ້ອຍກໍເອົາມາແລ້ວ ໃຫ້ເຈົ້າເຮັດເລີຍລະ. ໂດຍ. ຂ້ອຍຊິຊື້ໃນບ້ານເດືອນີ້. ເຈົ້າອັນໃດບໍ່ ເບີຍາພອນ ຊິ ຍາພອນ ທອງໄຫຼ ທອງໄຫຼ ທອງໄຫຼນະບໍ່ມີ. ນີ້ ພໍ່ຊິທູນພຸ້ນນີ້ ຂ້ອຍມີ ດຽວໂທເດີ ໂທ ຫຼວງພໍ່ທອງໄຫຼນະ. ພໍ່ຊິໂທນີ້ແຫຼະ. ໄດ້ ໄດ້ ຂ້ານ້ອຍຊິໄປບອກກໍໄດ້. ເຈົ້າໂທເລີຍ. ພໍ່ທອງໄຫຼເດ້ນະ. ພໍ່ທອງໄຫຼຂ້ອຍບໍ່ມີ ຂ້ອຍມອບໃຫ້ແຕ່ເຈົ້າໄດ້ນະ. ມັນບໍ່ມີເບີລາວ. ໂອ້ ໄປນຳ ຄືເຂົາໄປນຳ ເຂົາໄປນຳ ໄປບອກ ລາວຢູ່ລະວັດ. ປັກ ແລ້ວລະປູກໄວ້ໂລດນະ. ໄປນຳ ໄປນຳຕອນແລງນີ້ ບໍ່ໄດ້ປູກ ໄປບອກລາວຕອນແລງ. ມີແຕ່ເອົາເຂົ້າໄວ້ໃນ. ເອົາເຂົ້າໄວ້ໃນແລ້ວມື້ລະເຮົາຫາ ມື້ເຊົ້າລະຄ່ອຍມາ ເຮົາລະມາປູກ. ແມ່ນ ຊາດນະ. ໂອ້ ປູຈະເຕັມເຮືອນ ບໍ່ມີຫຍັງຜິວໄດ້ ສີ່ຜືນໃຫຍ່ໆນີ້ນະ. ເອົາຈະມາລູກ ຄົນເຂົ້າລູກ ຄົນເຂົ້າໜ້ອຍ. ນີ້ເອົາໃສ່ກະຖາງສີ ນ້ຳໃນກິນແລ້ວກໍຊື້ເປັນແພັກໃຫຍ່ນີ້ ຕຸກໃຫຍ່ນີ້ ມີໄວ້ໃສ່ນະ. ເອົາໄວ້ໃສ່ຈັກ ແມ່ນ ເຈົ້າໃຫ້ເປັນຜູ້ໃຫຍ່ ຮູ້ຈັກຢູ່ດອກເນາະ ແລ້ວຈັດການນະ. ຢ່າ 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 ນີ້ ເປັນຂະໜົມໝາກໄມ້ ຕ້ອງໄວ້ວາງດຽວກັນນີ້ ແຕ່ວ່າເປັນຝ້າຍເປັນຫຍັງນະ ເຈົ້າກະກຽມແລ້ວເນາະ. ໄດ້ ແລ້ວ. ອໍ ໂດຍ ໂດຍ ໂດຍ. ໄກ່ນີ້ ຈັດການເລີຍ ເຮັດຫຍັງກໍໄດ້ ເພາະວ່າຂ້ອຍຢູ່ບ້ານໄກຫັ້ນນະ ບໍ່ຢາກໃຫ້ຄອງປານໃດ. ເທື່ອ ແມ່ນແຫຼະ ມາເຮັດເລື່ອງແບບນີ້ຕ້ອງ ເອົາຂ້ອຍມາແຕ່ເຊົ້າແດ່ມື້ນີ້ ມາ ໃຫ້ຂ້ອຍມາເລື່ອງໃດແຕ່ເຊົ້າແທ້? ເອົາມາຂຶ້ນເຮືອນນີ້ແລ້ວ. ນັ້ນແຫຼະ ເຈົ້າມານະ ຂ້ອຍມາຢູ່ແລ້ວ. ອັນນັ້ນເຈົ້າມາແຕ່ເຊົ້າແລ້ວ ເພາະວ່າຍາຄູນີ້ມັນ ເປັນເພື່ອນຍາຄູສັ່ນເຂົ້າແລ້ວ ເພິ່ນຊິຊ່ວຍ. ເປັນໄດອຶ້ງເລີຍບໍ່ ເຫັນເຄື່ອງຈັດໜັງນີ້? ໂດຍ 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 ດີໃຈ ຮະ? ດີໃຈ ໂດຍ ໂດຍ ໂດຍ. ບໍ່ອຶ້ງຊິທົນເນາະ. ໂດຍ. ສາບກໍໄດ້ ປະຕູເຮືອນຄົວກໍໄດ້. ຈັ່ງໃດ ຊິມານອນເລີຍບໍ່ ຂຶ້ນເຮືອນແລ້ວບັດນີ້? ມານອນແລ້ວແຫຼະ. ບອກແລ້ວບໍ່ ຜູ້ຄົນມາຂຶ້ນນະ? ບອກແລ້ວ ມື້ແລງເຂົາກໍໄປບອກແລ້ວ. ມື້ແລງເຂົາກໍບອກ. ບໍ່ແລ້ວ ຊິໃຫ້ຜູ້ອື່ນໄດ້ ກໍເຈົ້າລະບອກ ເຮືອນເຈົ້າ ໃຜຊິເວົ້າຫຼາຍຄົນເດ້. ເອົາສົມມາພາຄວນກາກຸ້ມເພິ່ນແລ້ວ ຖ້າເຈົ້າກໍ ໂດຍ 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 ໂດຍ. ຄິດເອົາວ່າກາກຸ້ມບໍ່ ຫຼືວ່າຈັ່ງໃດຫັ້ນແລ້ວ. ໄດ້ ໄດ້ ໄດ້. ອັນນີ້ເຮົາກໍ ບໍ່ໄດ້ຫາຫຼາຍດອກ. ແມ່ນ. 10 ປາຍຄົນນີ້ນະ 20 ນີ້ 10 20 ນີ້ ວ່ານີ້ແຫຼະ. ນັ້ນ. 20 ຄົນນີ້ກໍຍັງ ເອົາເຂົ້າແລ້ວແມ່ ບໍ່ນັ້ນແຫຼະ ເອົາເຂົ້າແລ້ວລະ ອັນນີ້ຖັງນະ ເອົາເຂົ້າໄວ້ຫ້ອງນ້ຳແລ້ວ ໄປເປີດນ້ຳໃສ່ ແລ້ວແຕ່ ໂອ້ຍ ຈະໄປຫໍ່ເຂົ້າຕົ້ມ ຖ້າເຈົ້າຊິຫໍ່ຢູ່ພຸ້ນກໍຫິ້ວເມືອ ແມ່ນຫຍັງຊິ ຖ້າເຈົ້າຊິເຮັດລະຫິ້ວເມືອນະ ມັນໃກ້ໆໜຶ່ງເນາະ ຢ່າໄປ ອັນນີ້ເຂ່ງສີຂຽວນີ້ລະຊື້ມາໄວ້ໃຫ້ລຸງໝໍໃສ່ເສື້ອຜ້າ ເວລາລາວຄຸຍໂຕໃດເປື້ອນ ໂດຍ ເຕົາຖ່ານເດ້ ບັກຫຸ່ງບັກຮອຍກະຊື້ມາ ຢາກກິນກາງເວັນມື້ນີ້ກະຕຳກິນ ໃສ່ກະໂຕກເຂົ້າເພິ່ນຫັ້ນເດ້ ໂຕກເຂົ້າຢາພໍ ໃຜມາອະນາໄມນີ້ ຄືແປນແທ້ ນີ້ແຫຼະ ນີ້ແຫຼະ ຂ້ອຍນັ້ນແຫຼະມື້ເຊົ້າ ອໍ ແປນຈະບໍ່ມີຮອດຕໍ ພັນຕໍຖິ້ມເລີຍ ພັນຖິ້ມເລີຍ ແຕ່ວ່າເຮັດວຽກ ໂອ້ ຈູດຕໍເລີຍ ຕໍໂຕນີ້ຄືບໍ່ຫ້ຳເລີຍ ບໍ່ ມັນບໍ່ມີອື່ນກໍໄດ້ເນາະ ບໍ່ມີ ຟັນໝູໄດ້ໝູມາມື້ອື່ນ ມອດແລ້ວເນາະ ນ້ຳລຽກໃສ່ ມັນຈັ່ງຕັດມັນ ໄມ້ນອນຈັ່ງກຸ້ມອັນນີ້ຫະ ມານອນຈັ່ງຈຸ່ມໃສ່ບໍ່? ດຽວເປີດປະຕູບໍ່ໄດ້ ຄາຕໍນີ້ນະ ຍັງເປີດສຸດບໍ່ໄດ້ນະ ມານອນແລ້ວຈັ່ງຄຸມ ມັນອອກ ມັນເບິດເອງມັນດອກ ຖາກດັງໄຟແຕ່ລະມື້ກໍໝົດແລ້ວເນາະ ມັນກໍມັກດັງໄຟມັກລຸກ ໂອ້ ຍ່າງຮອບເຮືອນເປັນຕາຊິໄດ້ບໍ່ ຫວ່າງນັ້ນຫອມອີ່ຫຼີເນາະ ຍ່າງບໍ່ໄດ້ກໍຈຳເປັນໄດ້ຢູ່ດອກ ເພາະລົມຢູ່ນະ ຂ້ອຍວ່າ ນັ້ນເດ້ພີ່ນ້ອງ ຫຼັງຫ້ອງນ້ຳອັນນີ້ ຍ່າງຮອບເຮືອນ ສົມມຸດແຫ່ຮອບ ພໍໄດ້ຢູ່ ນັ້ນເດ້ ນີ້ກໍບໍ່ກວ້າງປານໃດແລ້ວ ພໍຍ່າງໄດ້ນະ ສ່ຳຊອຍຢູ່ໄທ ຍ່າງຮອບເຮືອນເນາະ ແມ່ນ ເວລາຍ່າງຮອບເຮືອນອາຈານເພິ່ນສູດ ເປັນຫຍັງມັນຈັ່ງຈຳແບບນັ້ນ ເພາະວ່າເຮົາເຮັດຍາວເດ້ ຫ້ອງນ້ຳມັນຍາວຕໍ່ໄປເລີຍຫັ້ນນະ ຄັນດ້ວຍແຕ່ເຮືອນມັນກໍຍັງກວ້າງຢູ່ດອກ. ເອົ້າ ເວົ້າອີ່ຫຼີ ເມື່ອຍແຮງບໍ່ດຽວນີ້? ແມ່ນ ສະບາຍດີ ເຮັດໃດຈຶ່ງບໍ່ເອົາລົດລົງ? ເອົາສອງຄົນໄດ້ ສອງສາມຄົນ ເປັນໃດ ໄກ່ງາມບໍ່? ເສຍດາຍມັນບໍ່ດຽວນີ້? ອັນນີ້ນະເປັນໄກ່ຂອງອັນຊ່າງວຽງ ເພິ່ນຈັບມາແຕ່ນາ ຂ້ອຍລະຊື້ນຳເພິ່ນ ໄກ່ເພິ່ນຫຼາຍເນາະ ແມ່ນ ບໍ່ຫຼາຍ ເພິ່ນກໍຢາກໄດ້ເງິນນັ້ນແຫຼະ ພໍໄດ້ຂາຍເພິ່ນກໍໄດ້. ໄກ່ພໍດີແຊບໄດ໋ ຊ່ຳນີ້ບໍ່ຫຍາບເນາະ ພໍດີຫຍັງວະ ຕົ້ມ ຫຼືວ່າແກງກໍແຊບ. ປາເຈົ້າກໍເອົາມາແລ້ວໜຶ້ງໄວ້ໃຫ້ຍາຄູ ຫຼືວ່າຕົ້ມ ໜຶ້ງແລ້ວເນາະ ມັນຈຶ່ງຖືກສູດເນາະ ໜຶ້ງແຫຼະ ບົກໜຶ້ງເອົາ ໃຫ້ຍາຄູເນາະ ບົກໜຶ້ງ ຍໍແຂກຜູ້ຄົນມາຕອນເຊົ້າແລ້ວກໍແລ້ວໄປ ເພິ່ນສູດເພິ່ນຫຍັງແລ້ວກໍ ຮະ ແລ້ວແຕ່ເຈົ້າຈັດການອັນນັ້ນນະ ເຮັດໄວ້ເລີຍ ຕັ້ງແຕ່ອັນນັ້ນເວົ້າໄດ້ແຕ່ 3-4 ໂມງແລງນີ້ ເນາະ ເຮັດແລ້ວໃສ່ຕູ້ ໂອ້ ໃຜຊິດູລູກເຮັດຕອນເຊົ້າແຕ່ເດິກອັນນັ້ນ ແມ່ນຫັ້ນແຫຼະ ຂ້ອຍເຮັດໄວ້ຕອນແລງ ແລ້ວຂ້ອຍຊິເອົາຍັດໃສ່ເຂົ້າຕູ້ໄວ້ເນາະ ມາເຊົ້າແລ້ວຈັ່ງຊິແກງແຕ່ເຊົ້າ ອັນນີ້ນະເນາະ ແລ້ວແຕ່ເຈົ້າເລີຍ ປ້າກໍຊິຕົ້ມຊິບົກໜຶ້ງໄວ້ ແມ່ນໆ ອຸ່ນເອົາແລ້ວມາໂລດ ເພາະມັນເຊົ້າເດ້ ແມ່ນ ແລ້ວຂ້ອຍກໍເຮັດແມ່ນຫຍັງ ຫໍ່ກໍອຸ່ນຫຍັງ ໂອ້ ແກງໃສ່ລົດໄຖມາ ຄັນວ່າມື້ອື່ນຍັງເຮັດນີ້ບໍ່ທັນໄດ໋ເນາະ ບໍ່ທັນໄດ໋ ແລ້ວພໍສອງໄລ່ມີແຕ່ໃຜຊິວັນບໍ່ໄປ ຂ້ອຍຜູ້ຊິຈັກວັດລາວບໍ ຢູ່ລາວຢູ່ວັດຊິໃດ ວັດທາງເຂົ້າ ແຕ່ນອນເບີຫາຍາພໍ່ຊິທົນ ໂທຍາພໍ່ຊິທົນ ໂທໃຫ້ຍາພໍ່ນະວັດກໍມີເບີລາວ ໂທໃຫ້ເນາະ ເບີຍາພໍ່ນ້ອງໄລ່ ໂອ້ຍ ອຸກນຳອັນນັ້ນ ໂທນິມົນກໍໄດ້ເນາະ ເພາະວ່າເພິ່ນກໍບໍ່ໄດ້ຖືດອກ ເພິ່ນເປັນຫຼວງພໍ່ ເປັນອາຈານ ແບບພີ່ນ້ອງແດ່ກໍວ່າແມ່ນກັບລາວຫະ ແມ່ນ ເຊວ ເຊວບໍ່ວັດ ໄປບໍ່ໄດ້ເດ້ ເວົ້າໄປນີ້ແຫຼະ ມາເດ້ ແຕ່ຂະໜາດບໍ່ມີວຽກຊ່າງລາວກໍຍັງມາຈອບໄດ້ເລີຍ ເປັນຫຍັງຂ້ອຍຈັ່ງເອົາກາຍມາພີ້ ເພາະວ່າເຄື່ອງມັນຫຼາຍຫັ້ນນະ ກໍເລີຍເນາະ ແມ່ນ ຢູ່ຫັ້ນນັ້ນບໍ່ມີບ່ອນໄວ້ ມັນ ອັນນີ້ໃຄໄດ້ໃສ່ ອັນນີ້ກໍມັນອີກຢ່າງໜຶ່ງກໍມັນຊິຂົນຍາກ ແມ່ນ ມັນຊິຂົນຍາກ ຂ້ອຍກໍເລີຍເອົາມາໄວ້ເລີຍ ແມ່ນ ນັ້ນແຫຼະ ເຈົ້າ ແ ຂົາເຈົ້າລະມາຕົກແຕ່ງຢູ່ພີ້ກໍໄດ້ເນາະ ຕື່ນມາລະຍ່າງມາແຕ່ເຊົ້າໆ ນະ ຍ່າງມາແລ້ວ ມາໃໝ່ມາຕໍ່ ຂ້ອຍຊິບອກ ມາແຕ່ງພຽງກໍຢູ່ພີ້ ມາໃໝ່ມາຕໍ່ ແຕ່ຂ້ອຍປະພີ້ເບິດໄດ໋ ຜ້າຂາວຊິເອົາມາພີ້ເດ້ ໃສ່ຜ້າຂາວ ໃສ່ຜ້າຂວັນຢູ່ພີ້ ໂດຍ ນ້ຳໃນກໍດີ ສາດນີ້ວາງໃດເໝາະລະປູເລີຍ ເພາະວ່າມັນໃຫ້ຄົນນັ່ງເດ້ເນາະ ແມ່ນ ເອົ້າ ມີແຕ່ວ່າແນວນັ້ນລະເດີຊັ້ນນະ ແຕ່ຂ້ອຍກໍຊິໄດ້ໄປກັບແລ້ວ ກໍຊິຄ່ອຍ ຕອນແລງຂ້ອຍຊິເອົາປາມາສົ່ງ ເພາະວ່າຄັນຊິເອົາມາຕອນເຊົ້າບັດຢ້ານບໍ່ທັນເດ້ ຕື່ນມາຈັ່ງເອົາມານະ ແມ່ນແຫຼະ ບໍ່ທັນແລ້ວ ເນາະ ມັນບໍ່ທັນເດ້ ຕ້ອງເອົາມາໃຫ້ເຈົ້າເຮັດໄວ້ ແມ່ນ ໂຕ ມາຖາມທ່ານໝໍກັນບາດນີ້ ເປັນໃດລຸງໝໍ ຄວາມຮູ້ສຶກບາດນີ້ ດີໃຈຫຼາຍ ຮະ ດີໃຈ ໜອງໄມ້ລະໄປທຳງານແລ້ວເນາະ ຮະ ໜອງໄມ້ລະຂຶ້ນວຽງແລ້ວ ຂຶ້ນວຽງແລ້ວ ເອົ້າ ນ້ອງໝາຍໄປວຽງລະ ໄປແລ້ວ ລູກລາວໄດ້ຈັກວານນີ້ຄືຍັງເຫັນຢູ່ ໄປມື້ເຊົ້ານີ້ ຫາໄປມື້ເຊົ້ານີ້ ລູກຢູ່ນຳພໍ່ຂີ້ເມົາ ອໍ ແຕ່ມັນຈຳເປັນໃຜກັນເນາະ ໂອ້ຍ ວ່າບໍ່ຕ້ອງນຳຄວາມດື້ກໍບໍ່ມີມັນ ແມ່ນໆໆ ບໍ່ວ່າໃຜເດ້ ໃຜມັນກໍດີ້ນລົນເນາະ ເພິ່ນຊ່ວຍເຫຼືອກໍບໍ່ປະໝາດເພິ່ນດອກ ບໍ່ບໍ່ທານ ບໍ່ດີບໍ່ທານເພິ່ນ ເພິ່ນເຮັດໃຫ້ແລ້ວ ເຮັດໃຫ້ຊ່ຳນີ້ ຮູ້ສຶກຈັ່ງໃດບາດນີ້ ດີໃຈຫຼາຍ ຂຶ້ນເຮືອນຂຶ້ນຊານເພິ່ນກໍຈັດໃຫ້ ດີໃຈຫຼາຍ ຈັກຊິເວົ້າແນວໃດໄດ້ ແຂງແຮງລະ ແລ້ວແຕ່ບຸນວາດສະໜາຂອງເຈົ້ານັ້ນບາດນີ້ ໂດຍ ແຂງແຮງນະ ໂດຍ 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 ເຈົ້າກໍຊິແຂງແຮງຢູ່ບໍ່ນີ້ ກໍເບິ່ງໃນໃຈຊິແຂງຢູ່ຕໍ່ໜ້າໄປນະ ເຈົ້າເຫັນແບບນີ້ ເຈົ້າບໍ່ໄດ້ຊຶ້ງໄດ້ຫຍັງບໍ່? ກໍຊຶ້ງໃນໃຈຫັ້ນແຫຼະ ເພິ່ນເຮັດນຳຊ່ຳນີ້ແລ້ວກໍ ຂ້ອຍກໍດີໃຈ ດີໃຈຫຼາຍ ຮະ ດີໃຈບໍ່? ໄປເອົາມາ ໄປຊອກຖ່ານນະ ເປັນກອກເປັນນັ້ນຢູ່ພື້ນຕຽງພຸ້ນ ຍັງບໍ່ໄດ້ເອົາມາຊ້ຳ ຢູ່ພື້ນຜ້າຢາງພຸ້ນເນາະ ຄົກໝໍ້ໜຶ່ງ ຄົກໝໍ້ໜຶ່ງໝໍ້ເນາະ ອັນໄປເອົາ ເອົາໄປເອົາແມ່ວັນ ດຽວເຊົ້າແລ້ວຂ້ອຍຊິຍື່ນເຂົ້າມາໃຫ້ດອກ ເພື່ອເວັ້ນແລ້ວກໍປະຕູທາງນີ້ພີ້ ເນາະ ເອົ້າ ໂດຍ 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 ພະນົມມືຂຶ້ນກ່າວຂອບຄຸນທາງແມ່ໃຈດີເພິ່ນ ຂອບຄຸນຫຼາຍໆເດີແມ່ເດີ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີ ແລະເຈົ້ານອນຫຼັບໃຫ້ເຈົ້າໄດ້ເງິນໝື່ນ ເຈົ້ານອນຕື່ນໃຫ້ເຈົ້າໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂສດ ໂຕດໃຫ້ຢ່າມາພານເດີແມ່ເດີ ມານໃຫ້ຢ່າມາບຽດ ໃຫ້ສະສຸກຂີ້ໝັ້ນຄືໝັ້ນຄືເກົ່າ ຂໍໃຫ້ສຸກຢູ່ລ້ວນຄືໄມ້ມອດບໍ່ກິນເດີແມ່ເດີ ເບິດຄູ່ໆຄົນຢູ່ໃນຄອບຄົວເພິ່ນເດີແມ່ເດີ ໃຫ້ຄວາມຈະເລີນຈະເລີນເດີແມ່ເດີ ສາທຸເນາະ ໂອ້ ໃຫ້ເພິ່ນຢູ່ດີມີແຮງ ຂອບຄຸນຂອບໃຈແມ່ຫຼາຍໆເດີແມ່ເນາະ ເດີແມ່ເດີ ທາງເຮົາກໍຄືຊິນັ້ນລະບາດນີ້ເນາະ ໂດຍ ພົ້ນໃນຊ່ວງວິກິດເນາະ ແມ່ນບໍ່ມີແມ່ເພິ່ນຍື່ນມືເຂົ້າມາຊ່ອຍນີ້ ເຈົ້າກໍ ແລ້ວແຫຼະ ຄືຊິ ຕົກຕົມຢູ່ແປດໆຢູ່ນີ້ແຫຼະ ໄປເລີຍ ໄປແລ້ວ ບໍ່ແມ່ນນະວ່າເກີດອຸບັດຕິເຫດເພິ່ນຈັ່ງອັນຊື້ໃຫ້ນະ ມັນກ່ອນ ແຕ່ ກ່ອນນັ້ນພຸ້ນໃດ ກ່ອນນັ້ນແຫຼະ ເພິ່ນວ່າຊິເຮັດເຮືອນໃຫ້ນະ ແຕ່ກ່ອນພຸ້ນແຫຼະ ເກີດອຸບັດຕິເຫດແລ້ວເພິ່ນແຮ່ງເບິດຊ້ຳເບິດຊ້ອນ ເບິດທັງອັນປິ່ນປົວ ບາດນີ້ທັງເຮັດເຮືອນ ໂດຍ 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 ໂອ້ ນີ້ເບິດລາມຫຼາຍອັນ ແມ່ນໂຊກແກນຊ່ວຍເຈົ້າເນາະ ຂ້ອຍຄືກັນ ນີ້ເພິ່ນວ່າເຮງແກນຊ່ວຍເນາະ ແມ່ນເລືອດກໍອອກແລ້ວນີ້ ເຮງແກນຊ່ວຍເພິ່ນວ່າ ນັ້ນແຫຼະ ເປັນອັນນີ້ກໍຕາມເບິ່ງປາກົດເບິ່ງໃນຮ່າງກາຍນີ້ກໍຄືຊິເບົາຂຶ້ນ ຂຶ້ນ ຂຶ້ນຢູ່ນະ ຄືແນ່ແຕ່ບໍ່ ຮຽບຮ້ອຍເນາະ ເອີຍ ຄັນແຕ່ບໍ່ມີບຸນນີ້ກໍຮຽບຮ້ອຍແຕ່ມື້ນັ້ນ ເຈົ້າຊິເຂົ້າໄດ້ບໍ່ ຫ້ອງນ້ຳຫ້ອງໃນ? ໄດ້ຢູ່ ຮະ? ໄດ້ ເຈົ້າຊິນອນນີ້ບໍ່ ເຈົ້າວ່າ? ນອນນັ້ນແຫຼະ ນອນຕຽງນະ ອັນນັ້ນລຸກເຂົ້າໄປຫັ້ນ ຝົນຕົກຟ້າລົງຕາມ ບໍ່ໄດ້ມີຝົນຖືກແລ້ວບາດນີ້ເນາະ ໂດຍ ໂດຍ ຢູ່ເຮືອນແໜ້ນປານນີ້ ໂດຍ ໂດຍ ແລ້ວ ແລ້ວ ຫຼາຍຄົນບໍ່ສະອອນເຈົ້າ? ກະບາງຄົນກໍວ່າ ໂອ້ ບອກແດ່ເດີ ເຂົາວ່າໄດ້ເຮືອນງາມອີ່ຫຼີ ເຂົາວ່າ ໂອ້ ເພິ່ນໃຈບຸນໃຈກວ້າງເນາະ ເພິ່ນກໍເລີຍເປັນຜູ້ມາເຮັດມາສ້າງໃຫ້ ເຮົາກໍຮູ້ສຶກດີໃຈຫຼາຍເນາະ ຕົນຊ່ອຍ ຕົນວິດ ນະ ຍາວດຽວກັນ ຕົນວິດ ບໍ່ໄດ້ຈະວິດ ບໍ່ຈັກແນວເວົ້າ ແບບຈະວິດ ໂດຍ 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 ຮູ້ສຶກວ່າເຮົາກໍວິດແລ້ວເນາະ ໂດຍ ມີແຕ່ວ່າແບບຂ້ອຍເວົ້ານັ້ນເດີ ເຈົ້າກໍກຳຊັບລູກຫຼານໃຫ້ທັນມື້ອື່ນໄດ໋ ໂດຍ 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 ເພາະວ່າມັນບໍ່ໄດ້ງ່າຍໆໄດ໋ ລົກຂົນໄກ່ກະເນາະ ໂອ້ ມັນບໍ່ໄດ້ນ້ອຍ ບໍ່ໄດ້ໄກ່ ບໍ່ໄດ້ນ້ອຍປານໃດ ໂອ້ ເປັນຍາງ ໄກ່ສ້າງລ້ຽງ ພາກກໍບໍ່ຕິດ ເພາະວ່າໄກ່ທຳມະຊາດເດ້ ຢູ່ປ່າ ຢູ່ປ່າຢູ່ນາເນາະ. ຂ້ອຍບໍ່ຊື້ຕາມທ້ອງຕະຫຼາດ ເພາະວ່າຢ້ານມັນບໍ່ສະອາດຫັ້ນນະ. ໂດຍ ໂດຍ ຊື້ເອົາຢູ່ໄຮ່ຢູ່ນາເລີຍ. ທາງວຽງກໍໄດ້ຂາຍໄກ່ເລີຍ. ຈະຂາຍມື້ໃດກໍໄດ້ຢູ່ ແຕ່ວ່າຂ້ອຍນີ້ແລ້ວຂໍເພິ່ນວ່າ ຫາໄກ່ໃຫ້ແດ່ເດີວ່າ. ໂດຍ ໂດຍ. ເອົາ ຄັນຊັ້ນຂ້ອຍຊິໄປວຽກກ່ອນເດີບາດນີ້. ໂດຍ ໂດຍ. ເຈົ້າພາກັນເຮັດໂລດເດີ. ໂດຍ ໂດຍ. ເລື່ອງຫຼວງພໍ່ເລື່ອງຫຍັງ ແລ້ວແຕ່ໄທເຈົ້າເລີຍໄດ໋ນະ. ໂດຍ ກັບການຈັດຕັ້ງກໍຄ່ອຍບອກເນາະ. ແລ້ວແຕ່ໄທເຈົ້າ. ໂດຍ ໂດຍ ຊິບອກຜູ້ໃດກໍບອກເນາະ. ແມ່ນ ໂດຍ ຢູ່ນຳເພິ່ນບ້ານເມືອງກໍບອກເພິ່ນ. ໂດຍ ໂດຍ ໂດຍ. ເດ້ ແມ່ນແລ້ວ ຂອງບ້ານເມືອງເຮົາແລ້ວເນາະ. ໂດຍ ໂດຍ. ອ່ະ ຂ້ອຍໄປກ່ອນບາດນີ້ ບ່າວລີບຄືຊິຖ້າແລ້ວ. ໂດຍ ລົດກູກໍບ່າວຈ່ອຍເດີ. ຢູ່ດີມີແຮງເດີ ເບິດສຸຄົນເດີ ເດີແມ່ເດີ. ໂດຍ ອ້າວ ພີ່ນ້ອງເອີຍ ອ່ະ ບາດນີ້ເຮົາກໍຊື້ເຄື່ອງມາໃຫ້ລຽບຮ້ອຍແລ້ວເດີ ພີ່ນ້ອງເອີຍ ກໍຖືວ່າສົມຄວນຢູ່ ຊື້ຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ ເນາະ ເອົ້າ ເດ້ ລົດກໍໄດ້ ຍັງຢູ່ລົດຢູ່ ໄປໆ ແຕ່ເຮົາ ສວາຍລະ ຢາກເຂົ້າຢາກນ້ຳ. ປ້າບ່າວຈ່ອຍນະ ໄປໆ ເມືອປ້າບ່າວຈ່ອຍນະ. ໂອເຄເດີ ບາດນີ້ຄລິບນີ້ຊິໄດ້ຈົບຄລິບລົງ ຊິໄດ້ເດີນທາງແລ້ວ. ບ່າວຈ່ອຍເອົາສາດລົງຖືບເຮັດຫຍັງອັນນີ້? ຈັກແຫຼະ ຂ້ອຍເຫັນເຂົາ ເຂົາໄວ້ນີ້ ເຮັດໄດ້ລົງຄໍອີ່ຫຼີ ບ່າວຈ່ອຍ Channel ເຮົານີ້ເນາະ ປານນີ້. ໂດຍ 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 ເອົາ ພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນໃໝ່ ເປັນຈັ່ງໃດກໍຊິຖ່າຍໃຫ້ເບິ່ງອີກເດີ ມື້ອື່ນ ຫຼືວ່າມີຫຍັງຄືບໜ້າ. ສຳລັບຄລິບນີ້ທາງບ່າວບອດກໍ ສຳລັບວ່າຜິດພາດ ຫຼືວ່າບໍ່ມ່ວນນວນຫູ ກໍຢາກໃຫ້ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມນີ້ ຄອມເມັນຕິຊົມ ຫຼືວ່າຖ້າພໍໃຈແລ້ວກໍໃຫ້ກຳລັງໃຈເບິ່ງຄລິບເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ອັນນີ້ກໍໄດ້ ເພື່ອໃຫ້ບ່າວບອດມີລາຍໄດ້ ພໍໄດ້ເລັກໆນ້ອຍໆ ພໍໄດ້ຊື້ນົມລູກ ບ່າວບອດກໍໄດ້ເນາະ. ອັນນີ້ຖ່າຍໄປ ຖ້າຄົນເບິ່ງຕ່ຳກວ່າ 5 ນາທີ ກະເງິນບໍ່ຂຶ້ນພີ່ນ້ອງເອີຍ. ອັນນີ້ກະຢາກເວົ້າໃຫ້ຟັງເນາະ. ໂອເຄພີ່ນ້ອງ ບາຍບາຍ ສະບາຍດີ ຄລິບໜ້າຈັ່ງພົບພໍ້ກັນເນາະ. ຄລິບນີ້ກະໄປລະພີ່ນ້ອງເອີຍ ບາຍບາຍ.